ເນາະ ເຮັດ ລູກຊາຍບໍ່ມານຳມື້ນີ້ເນາະ. ຍັງວ່າ ມັນມາແລ້ວ ແລ້ວເບິດເງິນເອົາໃຫ້ບໍ່ ຫຼືແນວໃດ? ເພິ່ນກໍມີພາລະໜ້າທີ່ການງານເພິ່ນ. ໂອ້ຍເນາະ ເອົາ ເຄື່ອງດື່ມເດີ ຍາວໆເດີ. ເຈົ້າ ເຈົ້າ ສະບາຍດີ. ໂດຍ ໂດຍ ໂດຍ. ເພີ່ມພະລັງ. ສູ້ໆ ສູ້ຢ່າງດຽວ. ໃຊ້ອັນທາງອ້າຍລາວເດ້. ໂຕເລັກ ໂຕເລັກ. ກຳລັງນັ່ງຄົດເຫຼັກຢູ່ທາງນີ້ກໍໄດ້. ເປັນແຕ່ພໍຢູ່ບໍ່ອ້າຍ? ເປັນແຕ່ພໍຢູ່ບໍ່ ເຫຼັກປອກເພິ່ນນີ້? ຮະ? ເບິ່ງກ່ອນ. ເບິ່ງໄປກ່ອນເນາະ. ເອົາເຄື່ອງດື່ມມາ. ໂດຍ ໂດຍ ຄົດໄປເບິ່ງກ່ອນເນາະ. ຄົດເບິ່ງກ່ອນ. ພໍຈັ່ງວ່າກັນທີຫຼັງອີກ. ຄັນບໍ່ພໍຈັ່ງໃດກໍນຳເສັ້ນນຳໃດກໍບອກເຮົາ. ນັ້ນລະ ເຮົາເສັ້ນນັ້ນລະ. ເພາະວ່າມັນກໍຫຼາຍເຕີບເດ້ເນາະ. ຊື້ມາຫຼາຍມັນກໍຊິເກີນ. 20 ປາຍຜູ້ກໍນີ້ນະ. ອັນນັ້ນແຫຼະ ມື້ອື່ນເດີ ພໍ່ໃຫຍ່ຍາວເດີ. ຕ້ອງການໂຕໃດກ່ອນໝູ່ເລີຍ? ແຮ່ຊາຍ. ໂຕແຮ່ຊາຍນີ້ແຫຼະ. ໂຕນີ້ເນາະ. ແມ່ນ. ໂອເຄ. ຊາຍກັບແຮ່ນີ້ແຫຼະ. ເພາະວ່າຈະໄດ້ອັນກະກຽມເອົາໄວ້ໃຫ້ຖືກກັນນະ. ແມ່ນ. ເພາະວ່າ ເນາະພີ່ນ້ອງ ເປີດຄລິບໃໝ່ບາດນີ້ເນາະ ທາງພໍ່ຊ່າງລາວກໍຕຽມຈະຖົມດິນວ່າຊັ້ນຊະເນາະ. ໂຕນີ້ແຫຼະ ເສົາໂຕທີ່ຕັ້ງແລ້ວຮຽບຮ້ອຍເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສະບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ສຽງກະຊິບໍ່ຄ່ອຍແຮັບປີ້ປານໃດພີ່ນ້ອງເອີຍ ກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີເນາະ. ຂໍໂທດຂໍອະໄພຫຼາຍໆພີ່ນ້ອງ ຮ່າງກາຍກະບໍ່ຄ່ອຍສົມບູນປານໃດເນາະ. ຈັ່ງຊີ້ລະ ບໍ່ຕູນນະພີ່ນ້ອງເອີຍ ຖ້າຫາກວ່າບໍ່ໜັກໜາສາຫັດດີໆ ບໍ່ຕູນຊິບໍ່ໄດ້ຢຸດ ເພາະວ່າເປັນຄົນມັກໄປຫັ້ນນະພີ່ນ້ອງ. ຢູ່ຊື່ບໍ່ເປັນນະ ບໍ່ຕູນມັກໄປວຽກໄປງານ ນອກຈາກວ່າໜັກອີ່ຫຼີ ຈັ່ງຊິໄດ້ຢຸດ ຄືສອງມື້ທີ່ຜ່ານມານັ້ນແຫຼະ ກໍພໍຖືວ່າສຸດດີໆແລ້ວ ຈັ່ງໄດ້ນອນໝູບອູບຜູບຢູ່ ບາດມັນໃກ້ຖືກຄອດ ຖືວ່າສຸດຍອດແຫຼະເນາະ. ໂຕນີ້ຊິປະສົມອີກບໍ່ ພະຍາຍາວນະ? ແມ່ນ ປະສົມປູນ ກໍ່ລັອກຕີນມັນໄວ້ແລ້ວບັດນີ້. ອໍ ລັອກຕີນມັນໄວ້ ແລ້ວກະເຮົາກະມີແຕ່ກໍ່ອັນນັ້ນໄປເລີຍ ກໍ່ຄານ ເທຄານທັບ. ກໍ່ຝາຊາວ ກໍ່ລັອກຕີນມັນກ່ອນ. ອໍ ບລັອກລົງລັອກຕີນມັນໄວ້ເບິດ ຄືເສົາຫັ້ນແຫຼະ. ໂອເຄ. ລັອກກະປັບລະດັບ. ຖືວ່າເອົາອອກມາເບິດແລ້ວເນາະ ແຮ່ຊາຍຢູ່ທາງໃນເນາະ. ໜ້າຈະເບິດແລ້ວເບິ່ງ. ກໍ່ລັອກຕີນກະຊິພໍຢູ່ບໍ່ ພະຍາຍາວນະ? ເບິ່ງໄປ ຮະ? ເບິ່ງໄປກ່ອນ. ເຮົາຢ້ານອັນມັນບໍ່ພໍດິນຊາຍເດ້. ບໍ່ພໍກະດີກວ່າເຮົາບໍ່ໄດ້ລັອກຫັ້ນນະ. ໄປຕາມຕີນເສົາ. ໂອເຄ. ເພາະວ່າດິນຖົມໃໝ່ເດ້ ຄັນເຮົາຊິຖົມໃສ່ລົດກະຢ້ານເພິ່ນບໍ່ແຂງແຮງ. ແຂງແຮງກ່ອນ. ກໍ່ລັອກຕີນໄວ້ແດ່ວ່າຊັ້ນ ປ້ອງກັນ. ກໍ່ແອວເທຄານນີ້ກໍຕ້ອງໄດ້ສັ່ງມາອີກເດີພີ່ນ້ອງ ແຮ່ຊາຍ. ເພາະວ່າເຫຼືອຢູ່ຊ່ຳນີ້ກໍມັນ ເອົາ ດຽວທາງບ່າວຕູນຊິຈັດແຈງເບິ່ງເນາະ ວ່າຊິໄລ່ໂຕຄ່າສ້າງອອກກ່ອນ ວ່າມັນເຫຼືອສ່ຳໃດ ແລ້ວກະຈັ່ງຊິໄດ້ສັ່ງເຄື່ອງສັ່ງຂອງມາໄວ້ໃຫ້ທາງພໍ່ຊ່າງລາວເນາະ. ລູກຊາຍບໍ່ມານຳມື້ນີ້ເນາະ. ຍັງວ່າ ມັນມາແລ້ວ ແລ້ວເບິດເງິນເອົາໃຫ້ບໍ່ ຫຼືແນວໃດ? ເພິ່ນກໍມີພາລະໜ້າທີ່ການງານເພິ່ນ. ໂອ້ຍເນາະ ເອົາ ເຄື່ອງດື່ມເດີ ພະຍາຍາມເດີ. ເຈົ້າ ເຈົ້າ ສະບາຍດີ. ໂດຍ ໂດຍ ໂດຍ. ເພີ່ມພະລັງ ສູ້ໆ ສູ້ຢ່າງດຽວ. ໃຊ້ອັນທາງອ້າຍລາວເດ້ ຄົນເລັກ ຄົນເລັກ. ກຳລັງນັ່ງຄົດເຫຼັກຢູ່ທາງນີ້ກໍໄດ້. ເປັນແຕ່ພໍຢູ່ບໍ່ອ້າຍ? ເປັນແຕ່ພໍຢູ່ບໍ່ ເຫຼັກປອກເພິ່ນນີ້? ຮະ? ເບິ່ງກ່ອນ ເບິ່ງໄປກ່ອນເນາະ. ເອົາເຄື່ອງດື່ມມາ. ໂດຍ ໂດຍ ຄົດໄປເບິ່ງກ່ອນເນາະ. ຄົດເບິ່ງກ່ອນ. ພໍຈັ່ງວ່າກັນທີຫຼັງອີກ. ຄັນບໍ່ພໍຈັ່ງໃດກໍນຳເສັ້ນນຳໃດກໍບອກເຂົາ. ນັ້ນລະ ເຮົາເສັ້ນນັ້ນລະ ເພາະວ່າມັນກໍຫຼາຍເຕີບເດ້ເນາະ. ຊື້ມາຫຼາຍມັນກໍຊິເກີນ. 20 ປາຍຜູ້ກໍນີ້ນະ. ຄົດໄວ້ຖ້າ. ຖ້າຄົດຈະມາກັບລະ ກອມເຫຼົ້າເລີຍ. ບໍ່ໄດ້ເທຄານມື້ອື່ນນະ. ມື້ອື່ນບໍ່ເທຄານ? ເທໄປນຳ. ແປນບໍ່ພໍເດ້ ເທໄປກ່ອນ. ໂອເຄ ໂອເຄ ພີ່ນ້ອງເອີຍ ຕ້ອງໄດ້ອັນນັ້ນແຕ່ເຊົ້າອີກແລ້ວ ຊັ້ນມື້ອື່ນນີ້. ພໍດີໜ່ວຍແຮ່ຊາຍນີ້ແຫຼະນີ້. ເບິດແຮ່ຊາຍນີ້ກະ ກໍພັກກ່ອນ ເພິ່ນສັ່ງມາອີກ ເຮັດອີກ. ເພາະວ່າ ບໍ່ ເຮົາກໍບໍ່ຢາກໃຫ້ມັນເສຍເວລາເຈົ້າຫັ້ນແຫຼະ ດຽວບືນ ກໍວ່ານັ້ນ ດຽວເຮົາຊິຈັດແຈງມາໃຫ້ແຕ່ເຊົ້າ ໂຕອັນຫີນແຮ່ຊາຍນີ້ ກັບລວດນຳໄດ້ເນາະ ທີ່ເຈົ້າບອກເນາະ. ແມ່ນ ລວດສາມ ລວດ ລວດ ສອງມັດ. ເອົາຊ່ຳນີ້ບໍ່? ແມ່ນ. ປະມານສອງມັດເນາະ. ແມ່ນ. ຄັນວ່າທາງແວ່ບ້ານອັນນັ້ນກໍໄກເນາະ ທາງແວ່ໜອງສອງເນາະ. ແມ່ນ. ເຂົາບໍ່ມາສົ່ງ ຈັກໄດ້ໃຫ້ກັບຊາຍ ມີລວດນີ້ ຢ່າງລະເຄິ່ງຕິ. ແມ່ນ. ຈັກຄັນເທົ່າໃດບໍ່? ເຮົາກໍບໍ່ໄດ້ອັນຊ່າງນັ້ນເດ້ ແສນບໍ່? ຊາຍນະ. ຊາຍກັບແຮ່ນັ້ນແຫຼະ. ລ້ານປາຍພຸ້ນແຫຼະ ແລ້ວແຕ່ຄັນນ້ອຍຄັນໃຫຍ່. ອີງຕາມບໍ່? ແມ່ນ. ເພາະວ່າຊ່ຳນີ້ເຂົາຊິບໍ່ມາສົ່ງ ນີ້ກໍໃກ້ໆນີ້ ທາງກໍງ່າຍໆເນາະ. ແນ່ ສົມມຸດວ່າຂີ່ຊະລໍແປະ ເພິ່ນມີຮ້ານກໍ່ສ້າງເດ້. ມີຮ້ານໜຶ່ງ ຮ້ານສອງ ເລືອກເອົາສອງຮ້ານຫັ້ນນະ. ມັນກໍເຫັນເຂົາເຈົ້າໄປສົ່ງທາງພໍ່ນີ້ ກໍຖືວ່າຄັກຢູ່. ກໍໂອເຄຢູ່. ແລ້ວແຕ່ລົດຄັນນ້ອຍຄັນໃຫຍ່ລາຄາ. ລາຄາຄັນນ້ອຍຄັນໃຫຍ່ ຄັນເງິນເຮົາໜ້ອຍເຂົາກໍຄັນນ້ອຍ. ອີງຕາມເດີ ນີ້ກໍເວົ້າ. ໂດຍ ດຽວຊິຖາມເບິ່ງ ເພາະວ່າເຮົາກໍບໍ່ໄດ້ສັ່ງດົນເຕີບແລ້ວເດ້ ແມ່ນ ໂຕອັນແຮ່ຊາຍນີ້ກໍໄດ້ ຈັກແມ່ນຄັນລະເທົ່າໃດ. ຂາປະຈຳຢູ່ໃນບ່ອນໂຮງງານຊີມັງຫັ້ນ ແລ້ວຈັ່ງວ່າໝູ່ວ່າທັງແຮ່ທັງຊາຍ 4 ລ້ານ ພໍ່ກໍຈຳເປັນລະ. ມັນຄົນດຽວກັນແຫຼະ ເຮັດຈັ່ງໃດ ໄປສັ່ງບ່ອນໃໝ່ ຢ້ານຜິດໃຈເພິ່ນ. ໃສ່ຢູ່ນຳ ເຮັດຈັ່ງໃດ ເຄີຍເອົານຳກັນເນາະ. ແມ່ນ. ປົກກະຕິແຫຼະ ເຮັດໄດ້ ພໍໄດ້ຫົບໄມ້ເບັນນີ້ເນາະ. ແມ່ນ ດີເດ້ ຈຶ່ງເວົ້າຢູ່ ຕອນເພິ່ນລົງນີ້ ກໍວ່າເພິ່ນວ່າບໍ່ຢາກເພິ່ນຢູ່ສູງກໍໄດ້. ເຮືອນ ຄິດວ່າບໍ່ໄດ້ວ່າໄດ້ ຂ້ອຍວ່າຊິມາທາງ ຂ້ອຍໄປຫາທາງພຸ້ນ ໄປເບິ່ງສອງສາມລົບພຸ້ນໃດ. ຫາຫຍັງນະ? ເອົ້າ ກໍຄິດວ່າທາງແວ່ເນາະ. ຄິດວ່າແວ່ມາແຕ່ພຸ້ນ ວ່າມາພີ້ ມາຫາໄປຫາມາ ມັນມີມື້ໜຶ່ງ ມາເບິ່ງ ກາຍບ່ອນຮ້ານຂາຍເຄື່ອງ ບ່ອນມົດແດງຂາຍເຄື່ອງສັງເພິ່ນ ຕະຫຼາດນ້ອຍພຸ້ນ. ມາປະມານໝ່ອງ ເພິ່ນຊິເວົ້າວ່າເປັນແມັດນີ້ແຫຼະ. ປະມານໝ່ອງ 100 ແມັດຫັ້ນນະ. ມາເບິ່ງ ໂອ້ຍ ມັນຢູ່ພີ້ຫວາ ເລາະຫາບໍ່ເຫັນ. ບໍ່ ມັນແປກກໍວ່າເຫັນບ່ອນດຸດໄມ້ ບໍ່ເຫັນເສົາ ເສົາຢູ່ພຸ້ນ. ເລາະເບິ່ງ ເບິດມື້ ຫຼາຍມື້ເຕີບ ມີເວລາມາແວ່ ຢູ່ນີ້ເນາະ. ແທ້ກໍຢູ່ໃກ້ໆນີ້ຕິ. ຢູ່ໃກ້ໆ ກາຍໄປກາຍມາ ແກ່ງກໍດິນກະເຖິງ. ແຕ່ເຮົາກໍຍັງບໍ່ຮູ້ເດ້ ບໍ່ໄດ້ຮູ້ເດ້ວ່າດິນນາພໍ່ອັນນ້ອງນ້ອຍວ່າຢູ່ໝ່ອງນີ້. ເຫັນບໍ່ ອັນຖຽງຕູບຮ້າງເບື້ອງໜຶ່ງນະວ່າຊັ້ນ. ບໍ່ ສັງເກດທີ່ວ່າຕູບມື້ນີ້ມັນຢູ່ໃນໃສນະ ມາບັດຢູ່ພີ້. ໂອ້ຍ ຜ່ານໄປຜ່ານມາຢູ່ຫັ້ນແຫຼ້ວວ່າ. ບໍ່ໄດ້ວ່າ ໄປບ້ານເອື້ອງກໍໄປ ບ້ານນາຄຳໃຕ້ກໍໄປ ກໍວ່າດີ ບໍ່ໄດ້ເບິ່ງໃດວ່າຢູ່ນີ້. ມາເບິ່ງ ໂອ້ຍ ຢູ່ຕົງຂ້າງ ອັນຕົງຂ້າມກັນກັບປ້ານິກນີ້ວ່າຊັ້ນ ຂ້າງໆກັນວ່າຊັ້ນ. ໂອ້ ຢູ່ນີ້ບໍ່ວະ? ເອົາໄປໃຊ້ເມືອເລີຍບໍ່? ໄປທາງໃດ? ຈັ່ງວ່າ ລົບໄປລົບມາຢູ່ເດ້ເພິ່ນກໍ ຫຼືວ່າເຂົ້າໄປບ້ານນ້ອງນ້ອຍບໍ່? ຢ້ານຖຽງນາເພິ່ນບໍ່? ເຂົ້າໄປໃນພຸ້ນຕໍ່ບໍ່? ຫ້ອງນ້ຳ ເຂົ້າໄປຫ້ອງນ້ຳ. ພໍດີປີນີ້ຫັ້ນ ພໍເພິ່ນເຮັດຫ້ອງນ້ຳນີ້ ໄດ້ຫຼາຍໜ່ວຍເຕີບໄດ໋ ຂ້ອຍກໍດີ. ແມ່ນບໍ່? ໂຢ ໄດ້ຈັກໜ່ວຍ? ໜຶ່ງເຮືອນຊາຍພ້າ ມາກະຫ້ອງນ້ຳນ້ອງນ້ອຍອີກ ແລ້ວກະຫ້ອງນ້ຳນ້ອງອູນ້ອງອີ ຫ້ອງນ້ຳພໍ່ຊ່າງອີກ. ໂອ້ຍ ສາມສີ່ ແນ່ເດ້ເນາະ. ບ່ອນບໍ່ຈື່ກໍບໍ່ໄດ້ໄລ່ໄດ້ແຫຼະ. ອັນນີ້ເອົາຕາມທີ່ຈຳໄດ້ແມ່ນບໍ່? ແມ່ນ ໂຕນອກບໍ່ເວົ້າແລ້ວ ໂຕນອກ. ເຮົາເບິ່ງແລ້ວກໍຕື່ນມາຄ່ຳມາ ເຮົາເຄີຍໄປຫັ້ນນະ ໂດຍ ເຮົາເຄີຍເຮັດກັບງານແຫຼະ. ບໍ່ໄດ້ເຮັດຄືວ່າບໍ່ຄັກບໍ່ແນ່ນະ ບໍ່ຕູນ. ແນ່ ຢູ່ກໍຄອກຄັກໆຢູ່ແຫຼະ. ຄັນຮູ້ເມື່ອມາມັນຍັງລຸກພຸດຜິດ ໄປຫາເຮັດວຽກເຮັດງານແລ້ວໃດ໋. ເທື່ອເມຍກໍມານຳ ອ້າວ ລາວວ່າໄປໃສ? ມາຫາເຮັດວຽກເຮັດງານນີ້ແຫຼະ ເຮັດຫັ້ນເຮັດນີ້ແລ້ວ. ເພິ່ນຢູ່ໃນເຮືອນ ໂອ້ ລາວວ່ານອນພັກຜ່ອນດີກວ່າ ນອນບໍ່ເປັນແຫຼະ ຄົນມັນຢາກໄດ້ຫັ້ນນະ ຊິດີ້ນລົນນຳເງິນນຳຄຳກະ ຂໍໄປ ໄດ້ຫຼາຍ ຊິໄດ້ຫຼາຍກໍບໍ່ພໍຫຼາຍຄືໝູ່ໃດ໋. ໝູ່ຈົນ 8 9 ໂມງຕື່ນກະຄືວ່າມີເງິນໃຊ້ຫັ້ນນະ ໄປເຮັດແຕ່ເຊົ້າຄືບໍ່ມີວ່າ. ມັນແທ້ຈິງກໍມີຄືກັນ ແຕ່ວ່າເຮົາໃຊ້ຈ່າຍຫຼາຍ. ຈ່າຍບໍ່ມີເຫດຜົນ ເຮົາກໍຈ່າຍຫຼາຍແດ່. ກໍມີເນາະ ມີຢູ່ ຄັນເຮົາບໍ່ບືນແຮງບໍ່ໄດ້ເດ້. ໂອ້ ແນວມັນແຫຼະ. ສົມມຸດວ່າຊ່ຳນີ້ເຮົາມານີ້ແຮງບໍ່ທັນກິນ. ແຮງໜັກເລີຍແຫຼະ. ແມ່ນ ຂ້ອຍເວົ້າຫາກະຈົ່ມຫາ ຫາກະມາແລ້ວເພິ່ນກະ ເດ້ ບໍ່ຢາກກິນນີ້ລາວກະເນາະ. ພໍກິນເພິ່ນກ້ອຍປູນຫວານ. ຫາກະຈົ່ມຫາມາແລ້ວ ເຂົາໄປໃສຈັກໄປທາງໃດບໍ່ວ່າ ຊິປາພໍ່ຊ່າງກ້ອຍປູນຜູ້ໃຫຍ່. ຍິ້ມອີກ ລາວຄິດຮອດຢູ່ ຈົ່ມຫາຢູ່ລາວວ່າ. ຈົ່ມຫາຕົວຢູ່. ຈົ່ມຫາຢູ່ບໍ່? ແມ່ນ. ຄິດຮອດບໍ່? ໄປທາງໃດລາວວ່າ ຈັ່ງວ່າເດີວ່າ ເມືອລະບໍ່ລາວວ່າ. ປ້າຈຸຂ້ອຍຢູ່ສອງຄົນກໍເຮັດໄດ້. ໃສບໍ່ໄດ້ ໄປໃສເດ້? ໄປແລ້ວ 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 ໄປແລ້ວເມື່ອກີ້. ໂອ້ ວ່າຢູ່ເອີ້ນນຳກົ້ນກໍບໍ່ທັນ. ພຸ້ນແຫຼະ ຂຶ້ນ ຂຶ້ນໄປຫາລູກ ລູກຊາຍຂ້ອຍ ຊາຍພໍ່ໃຫຍ່ຍາວພຸ້ນແຫຼະ. ລືມບອກວ່າ ແມ່ນ ເອົາຜູ້ໃຫຍ່ບໍ່? ໂດຍ ສະບາຍດີເນາະ. ເອົາຜູ້ນ້ອຍລົງມາກໍດີຄືກັນ ເພື່ອວ່າພໍໄດ້ສູບນ້ຳຊ່ວຍແມ່. ຊິໄປເອົາລູກຊາຍມາ. ບໍ່ ມັນເພິ່ນ ຈັກເພິ່ນເຮັດອີ່ຫຍັງບຸ. ບໍ່ມີຄົນຢູ່ຊ່ຳເດ້ ບໍ່ມີຄົນໄປຊ່ຳເດ້. ເຫັນໃຜກໍນ້ອງ ບີ້ບໍ່ໂທມາມື້ໜຶ່ງນີ້ ວ່າແນວໃດ? ເຫັນພໍ່ໄລກໍໄດ້ໄປ ຈັກເຮັດອີ່ຫຍັງລະ ຈັກຕໍ່ອີ່ຫຍັງຂອງເພິ່ນ. ໂອ້ ເພິ່ນມາບໍ່? ແມ່ນ. ພໍ່ບີ້ຄືວ່າຊ່ອງຖືກອັນນັ້ນຫວາ? ເປັນແນວໃດ? ຊ່ອງວານນີ້ມັນຕິດແດງແລ້ວມັນລົບ ລົບ ມັນລົບຄລິບອອກເອງ ແລ້ວມັນບໍ່ໃຫ້ລົງຄລິບ ເພິ່ນວ່າ. ໄດ້ ຄືວ່າຍັງ ແຕ່ວ່າຍັງບໍ່ເຫັນລົງເດ້. ບໍ່? ຄືວ່າຊ່ອງເພິ່ນນະຖືກ ລະວັງຍາກເດ້ດຽວນີ້. ເພິ່ນຖ່າຍນ້ອງສາຍຟ້າມື້ວານນີ້ແຫຼະ ເພິ່ນວ່າ ແລ້ວບັດນີ້ສຽງເພງງານ ແຕ່ເພິ່ນບໍ່ມີໄມ ມັນສຽງເພງມັນເຂົ້າ ມັນໄດ້ດູດເຂົ້າ ຕິດລິຂະສິດນານນີ້ຫວາ? ແມ່ນ ອາດຈະປະມານນັ້ນ ແຕ່ປະມານ ເພິ່ນລົງປະມານ 20 ນາທີນີ້ແຫຼະ ຫາຍເລີຍ. ໄດ້ອັບລົງອີກຕອນແລງນີ້ ຄືວ່າບໍ່ໄດ້ຫວາ ມື້ວານ. ຈັກມື້ມັນໃຫ້ກຳນົດບາດນີ້? ປະມານຈັກມື້? ເພິ່ນວ່າມັນບໍ່ບອກມື້. ມັນບໍ່ ມັນ ແຈ້ງ ມັນຈະຂຽນອະໄລ ເຮົາກໍຍັງບໍ່ໄດ້ເບິ່ງນຳເພິ່ນ. ມັນບໍ່ໄດ້ແຈ້ງບໍ່ວ່າ ແຕ່ເພິ່ນເບິ່ງບໍ່ເປັນ ບໍ່? ໂດຍ ແຕ່ກໍໜ້າຊິ 7 ມື້ແຫຼະ ເພາະວ່າຄັ້ງແລກ ເພາະວ່າມັນມີກຳນົດມັນຢູ່. ໂດຍ 7 ມື້. ໂອ້ ອັນຕະລາຍຄືວ່າແຫຼະ ຄຸມື້ນີ້ ໂອ້ ຍາກແທ້ໆ ພີ່ນ້ອງເອີຍ ໃນການເຮັດຢູທູບນີ້ກະ ແມ່ນ ຖ່າຍຄລິບນີ້ກະ ເພງກໍບໍ່ໄດ້ແມ່ນວ່າ ອັນ ຢູ່ເຮືອນສາຍຟ້າໄດ້ຜູ້ ເພິ່ນເປີດແຕ່ນີ້ ຜູ້ໄດ້ປ່າຜູ້ ຍັງເຂົ້າ. ແມ່ນ ເຄີຍໄດ້ຍິນສຽງມາແຕ່ບ່ອນອື່ນເນາະ ເຈົ້າໄປຖ່າຍກັນເລື້ອຍໆ ບັດນີ້ກະຄັນສຽງເພງດັງກະຍັງ ມັນຢ້ານເຂົ້າເດ້. ບາດມັນຊິຜິດ ມັນບໍ່ໄດ້ຍາກເດ້. ແມ່ນ ເຮົາກໍເງິນກໍຍັງບໍ່ທັນໄດ້. ໂອ້ ກະບາບກະເບາະເນາະ. ໂອ້ຍ ພີ່ນ້ອງເອີຍ ຊິວ່າແນວໃດ ຈົ່ມຢູ່ ພໍ່ອ້າຍກໍຈົ່ມຢູ່ ມື້ນັ້ນກໍ ໂອ້ຍ ເຮົາຍັງບໍ່ໄດ້ຜິດຢູ່ວ່າຊັ້ນ ຍື່ນໄປຈັກເທື່ອແລ້ວວ່າ ສອງສາມເທື່ອແລ້ວວ່າຊັ້ນ ເອົາ ຈັກໜ້ອຍກໍໄດ້ໂຕວ່າ ໂດຍ ມາເພື່ອຊ່ອງຖືກ ມາເພື່ອຊ່ອງ ມາຊ່ອງຖືກລະງັບ ລະງັບ ກັບມາແລ້ວຢາກຍາກເນາະ ວິວກໍບໍ່ຢາກປານໃດ ແຕ່ວ່າແລ້ວແຕ່ເນາະ ມັນກະອີງຕາມຈັງຫວະວ່າຫັ້ນແຫຼະ ແຕ່ກໍຂໍໃຫ້ກັບມາໄດ້ຫັ້ນແຫຼະ ເພາະວ່າ ຄືຂອງບ່າວຈັນນີ້ກໍຄືກັນ ສອງເທື່ອ ສາມເທື່ອ ມັນມີ ມັນມີມາອີກ ບັດນີ້ຍັງຖືກໃບແດງບໍ່ບາດນີ້ ໃບແດງແນ່ບໍ່? ເອົາ ມີໄດ໋ ໃບແດງໃບເຫຼືອງ ມັນຮອບແລກນີ້ ມັນເຕືອນນີ້ຊິແມ່ນອີ່ຫຍັງກໍ ໃບຫຍັງກໍ ລາວເວົ້າຢູ່ ສອງມາແລ້ວ ຂາວ ມັນມີໃບເຫຼືອງ ແລະ ສາມມາແລ້ວໃບແດງນີ້ແມ່ນ ສຸດໆເລີຍເນາະ ຈົບເລີຍ ຄືນັກກິລາເນາະ ປຽບທຽບ ຢາກໄດ້ໃບໂຕໃສ່ແວ່ນ ຢາກໄດ້ໃສ່ແວ່ນ ໃບມະກູດກໍຢາກໄດ້ຢູ່ ຢາກໄດ້ໃບແບບໃດ ເບິ່ງດູໃບແບບໃດ ຢາກໄດ້ໃບແບບນີ້ບໍ່? ໂອ້ ເອົາ ເອົາຢູ່ ຍັງບໍ່ແມ່ນຫົວກູດຫັ້ນນະ ບໍ່ແມ່ນຫົວກູດ ຍັງບໍ່ແມ່ນຫັ້ນນະ ຍັງຫົວກ້ຽງຢູ່ ຫົວກ້ຽງບໍ່? ອັນນີ້ແມ່ນມາອ້າງເດ້ພີ່ນ້ອງ ໃຫ້ລາວເບິ່ງຢາກໄດ້ຫັ້ນນະ ກູດແບບໃດຕິ ບໍ່ໄດ້ແລ້ວ ວຽກຄືຊິໄດ້ຢູ່ ແບບໃດ ກູ້ຫັ້ນນະ ແບບນີ້ບໍ່? ໂອ້ ໂອ້ຍ ຖືກຄັກ ໂອ້ຍ ເນາະເຮີ້ຍ ເຕັມຢູ່ເນາະ ເນາະເຮີ້ຍ ມັນຄືເງິນຫຍັງເຮີ້ຍ ແບບໃດຊະ ເອົາ ຄືຫຼາຍໃບແທ້ໂຕນີ້ ເນາະ ແບບນີ້ບໍ່? ໂອເຄ ໂອ້ຍ ແຂງແຮງແລ້ວແບບ ໂອ້ ໂອ້ ຄັກແລ້ວໄວ້ ຄັກແລ້ວໄວ້ໝອກນີ້ນະ ໂອ້ ຄັກແລ້ວ ໂອ້ ເຮົາກໍຕ້ອງການຄືກັນ ມັນຊະນະໂຕດຽວ ມັນຊະນະ ແຕ່ວ່າໜ້ອຍຢູ່ເຮົາຖື ບັດມາຢູ່ນຳເຮົາແລ້ວມັນໄດ້ຫຼາຍໂລດ ກໍເລີຍແລກເປັນກີບຕິ ບໍ່ໄດ້ແລກສອງໃບນີ້ກໍເຕັມກະເປົາຕິ ຊົ່ວກະເປົາກໍຕຶງໆໂລດເນາະ ໄປ 20,000 ດອກຕະກີ້ເນາະ ໃສ່ບໍ່ໄດ້ຫຼາຍ ບັດນີ້ເຮົາໄປປ່ຽນ ປ່ຽນ ຂ້ອຍວ່າບໍ່ເອົາໃບ 10 ໃບອັນນັ້ນນະ ຂ້ອຍວ່າເອົາໃບກີບ ເອົາໃບ 5 ກີບ ໃບ 10 ກີບ ປໍ ໃສ່ເບເທົ່ານັ້ນ ເບເທົ່ານີ້ ມັນບໍ່ຫຼາຍ ພັບເຈ້ຍໃສ່ອີກ ວ້າວ ເວົ້າໄປຈັກຜູ້ສາວນະ ແລ້ວມັນຄັກເນາະ ໄປຫາຕົວະແຕ່ຜູ້ສາວ ມາພີ້ໄດ໋ ທາງຂອງນີ້ ຂາບານໆເດ້ ເຮັດເປັນລົ້ນໆເດ້ຕິ ໂອ້ ວ່າເຂົາຈະແລ່ນພຸ້ນແຫຼະ ມີແຕ່ຂ້ອຍຂຶ້ນນີ້ນະ ຮ້ານຫຍັງບ່ອນລະບອກລົງ ຂ້ອຍຂຶ້ນໄປຢູ່ເທິງພຸ້ນແຫຼະ ໄດ້ກິນ ໂອ້ຍ ກິນຈັກ 10 20 ກີບກໍສ່ຳຊິກິນກັນຫຼາຍຄົນ ແມ່ນ ຄືວ່າໄດ້ຍິນວ່າເພິ່ນຊິເຮັດໃບລະລ້ານອອກມາໄດ້ບາດ ມີບໍ່ເອີຍ ຮະ ມີບໍ່ ເຫັນໃນເຟສ ຄືວ່າເພິ່ນຊິ ໃບລະລ້ານກໍມາບາດເນາະ ໃບລະແສນກໍຍັງບໍ່ແຫ້ງເດີ ໃບລະລ້ານກີບນີ້ໄດ໋ ຈັກຊິແນວໃດແຫຼະ ເນາະ ເພິ່ນວ່າຊິໄດ້ໃຊ້ແລ້ວວ່າ ເຫັນນຳຕິກຕັອກກະຫຍັງ ນ້ຳມັນບໍ່ໃຫ້ຂຶ້ນນັ້ນນີ້ ຍັງບໍ່ເຫັນວ່າຍັງຂຶ້ນຄືເກົ່າເນາະ ວ່າບໍ່ໃຫ້ ຂຶ້ນ ຂຶ້ນຍັງ ບໍ່ຂຶ້ນ ຂຶ້ນຢູ່ ຫາກແຕ່ມັນກໍຍັງຢູ່ໃນກົດເກນເດ້ ແມ່ນ ຢູ່ໃນກົດເກນ ຖ້າສົມມຸດວ່າ ອັນ 30 ທົ່ວເບິດຈັ່ງຊີ້ນະ ຖ້າສົມມຸດວ່າ ອັດຕາເພິ່ນອອກມາສ່ຳນີ້ ແຕ່ວ່າ 30 40 ຂຶ້ນໄປນີ້ ຕົວນັ້ນກໍອາດຊິຜິດອີ່ຫຼີ ບໍ່ໄດ້ເດ້ ຍົກຕົວຢ່າງຄືບ່າວຕູນນີ້ ຂ້ອຍຂາຍນ້ຳປ້ຳນີ້ ປົກກະຕິນີ້ກາງເວັນຫັ້ນນະ ບາດນີ້ 35 ຫຼື 30 ບາດນີ້ກາງຄືນມາ ມາຫຼິ້ນຫ້ວຍນອກລະບົບ 50 20 ພັນ ເຂົາບໍ່ຂາຍໃດ ເຂົາເຮັດຫ້ວຍໃສ່ແກ້ວໄວ້ເດ້ ເຈົ້າໄປເບິດນ້ຳມັນລະ ຈຳເປັນແລ້ວໄດ້ຊື້ ໄດ້ຊື້ໄດ້ແບບນັ້ນແຫຼະ ເຫັນຢູ່ອັນ ໂອ້ ເຂົາເວົ້າບໍ່ຊ່າງຕົວນັ້ນ ເພິ່ນໄປຊື້ສະຫວັນນະ ຕຸກຫົວເສືອ ຕຸກກາງຫັ້ນເດ້ 30 ພັນ ບໍ່ເຄິ່ງຮອດຕຸກວ່າ ກໍຖືວ່າ ຂ້ອຍຊື້ ອັນຫຍັງວະ ປ້າ ບໍ່ວ່າດອກ ຂ້ອຍຊື້ຢູ່ປ້ຳ ຢູ່ປ້ຳປາໄລ ດອນປາໄລນີ້ ຂ້ອຍຊື້ມາ ຂ້ອຍວ່າເທົ່າໃດ 40 ຂ້ອຍຄິດວ່ານ້ຳມັນນັ້ນຕຸກໜຶ່ງມັນຖືກ 30 ປາຍເນາະ ຕຸກກາຫົວເສືອຫັ້ນນະ ບາດນີ້ເຮົາຊື້ 40 ເກືອບຈະເຕັມໄດ໋ ຂ້ອຍໃສ່ນີ້ຂ້ອຍຍັງບໍ່ໄດ້ເຕີມເລີຍ ເຂົາວ່າ ໂອ້ ກໍໂອເຄຢູ່ ກໍປົກກະຕິຢູ່ໄດ໋ 30 40 ບໍ່ໄດ້ແພງຂຶ້ນອີກເດ້ ລົດເຮົາແຕ່ກີ້ 50 ພັນລົ້ນ ດຽວນີ້ 80 ຍັງບໍ່ຢາກເຕັມ ແມ່ນ 80 ນ້ຳມັນນະມັນຫຼຸດລົງ ແຕ່ເງິນມັນຂຶ້ນຫັ້ນນະ ຄັນເຮົາເພີ່ມເງິນ ນ້ຳມັນກໍຊິຂຶ້ນອີກ ອັນນັ້ນກະ ແນ່ນອນແຫຼະ ຖ້າເສດຖະກິດເປັນຄືແບບຊີ້ ແນວເຮົາເຮັດເປັນນີ້ນະ ເຫັນຄົນ ໃນການລົບກັນກະຍັງບໍ່ຢຸດບໍ່ຢ່ອນ ປົກກະຕິນັ້ນ ຢານາງຫັ້ນຫໍ່ລະພັນ ບັດເຫັນເງິນບາດມັນຂຶ້ນເດ້ ໝໍກໍວ່າ 2,000 ເງິນຂຶ້ນ ຢານາງກໍຂຶ້ນ ໂອ້ຍ ຂ້ອຍວ່າ ແທ້ລະເກັບມາໃນຫຼັງນອງເຮືອນ ແມ່ນ ຫຍັບເຂົ້າມາພີ້ເດີ ບໍ່ຕູນແດດເດ້ເຈົ້າ ຫຍັບມາ ຫຼືວ່າຈິງແດດໜາວບໍ່ ມັນ ແຮງຄືວ່າອັນ ຍັງເມຍເຊັດນ້ຳເອົາຢູ່ບໍ່ວານ ເອົາແລ້ວ ໄຂ້ ແມ່ນ ເກືອບຕາຍນ້ອງເອີຍ ເປັນແນວໃດອະ ໄຂ້ຂຶ້ນສູງນີ້ແຫຼະ ໄຂ້ແນ່ ທີແລກກໍວ່າຊິບໍ່ໄດ້ມາພຸ້ນແຫຼະ ບັດນີ້ລົດກິນຢາລົດ ກໍຢ້ານເປັນໄຂ້ໃຈນະເນາະ ເອີຍ ມັນ ກໍຄືເວົ້າແຫຼະ ໃຈມັນບໍ່ປົກກະຕິເນາະ ທັງຫ່ວງທັງນັ້ນນີ້ ຫ່ວງນຳວຽກນຳງານແດ່ ກໍເລີຍພາໃຫ້ບໍ່ສະບາຍຫັ້ນນະ ບໍ່ໄດ້ ເຮົາພັກຜ່ອນ ອາກາດມັນປ່ຽນເດ້ ແມ່ນ ບໍ່ ອັນຕັ້ງແຕ່ມື້ອອກເມືອມື້ນັ້ນແຫຼະ ຂັບລົດເມືອຈົນຊິບໍ່ຮອດເຮືອນ ມັນໜາວໄດ໋ ມັນໜາວເຢັນເຂົ້າໄປ ມັນໜາວ ໜາວແບບໜາວຄົນຊິເປັນໄຂ້ນີ້ ມັນຕ່າງກັນເລີຍເດ້ກັບໜາວແບບອັນນີ້ເນາະ ທຳມະຊາດເນາະ. ໂອ້ ໂຕ ອາກາດເນາະ ຄິດຊິໄດ້ນະ ດຽວຮ້ອນດຽວໜາວຢູ່ ໂອ້ ເກືອບຕາຍ ບໍ່ໄດ້ມາສອງມື້ ວ່າຢູ່ ເຫັນເມຍລົງຄລິບວ່າ ໂພດໂພ ເຊັດນ້ຳລາວຢູ່ອະ. ບາງທີອັນຫຍັງ ທີ່ເມຍໄຂ້ກະເຈົ້າຍັງເຊັດນ້ຳໃຫ້ ກໍມີກະແກ້ກັນນັ້ນແຫຼະ. ເຫັນບໍ່ມື້ນັ້ນກະໄປກິນຢູ່ເຮືອນສາຍຟ້າ ກຳລັງກິນເຂົ້າແຊບ ມັນເວົ້າຂໍໂທດນຳ ອັນເຈົ້າ ເມຍເຈົ້າລະວ່າ ຕອນນັ້ນທີ່ໄປຈົນລືມຄານ. ແມ່ນ ໆ ມັນເຮັດຈັ່ງໃດແຫຼະ ລະນາຈິດຕັງ ແມ່ນ ແລ້ວມັນກໍບໍ່ແນ່ນອນ ແມ່ນ ມັນກໍບໍ່ ເມື່ອໄປຍາມເຮົາເປັນເພິ່ນກໍເບິ່ງ ນີ້ແຫຼະ ກໍຈັ່ງວ່າພໍໄດ້ ໄປຫັ້ນແຫຼະ ທູບນ້ຳທູບໃນເອົາ ຈັ່ງວ່າພໍໄດ້ໄຄແດ່ນະ ແມ່ນໆ ກິນຢາແລ້ວ ຈັ່ງວ່າໄຄແດ່ໜ້ອຍໜຶ່ງ ກໍໄດ້ມາຊ່ວຍແດ່ໜ້ອຍໜຶ່ງມື້ເຊົ້ານີ້. ຄະແນນມັນແຫຼະ ຈະມາຈັກໂມງ? ເຊົ້ານີ້ບໍ່ 9 ໂມງປາຍນີ້ແຫຼະ. ມາຮອດພີ້ ບໍ່ໄດ້ 10 ໂມງ ບໍ່ໄດ້ລື່ນກັນ ເອົ້າ ບໍ່ແມ່ນໄດ້ 9 ໂມງປາຍ ຮະ ມາຮອດພີ້ໄດ້ ອອກມາແຕ່ເຮືອນ ອອກມາແຕ່ເຮືອນນີ້ປະມານ 8 ໂມງ 8 ໂມງ 40 ນີ້ແຫຼະ. ແມ່ນບໍ່ ມາຮອດພີ້ 9 ໂມງປາຍ. ກົວນະ ກົວບໍ່? ເຮົາຖ່າຍຄລິບແລ້ວນີ້ ອ້າຍກໍບໍ່ໄດ້ເບິ່ງຮອດໂມງຊ້ຳ ມື້ເຊົ້ານີ້ ແລ້ວຄູແຕ່ວ່າມາຮອດແລ້ວເຫັນນັ່ງກິນເຂົ້າກັນແຊວໆຢູ່ ປະມານ 10 ໂມງນີ້ໄປ 10 ໂມງ 10 ໂມງກວ່ານີ້ໄດ້ຢູ່. ເຮົາກໍມັນບໍ່ຈົບຄລິບ ເຮົາກໍເຈັບທ້ອງມາບາດດຽວ ໂອ້ຍ ປົບໄປເຂົ້າຫ້ອງນ້ຳ ປະມານ 10 ໂມງ ເອົາ ໃສ ນາງເອກຍັງບໍ່ມາ? ນາງເອກຍັງບໍ່ທັນມາຢູ່ ໄປແມ່ເຂົ້າໄປຮັບເອົາ. ເອົ້າ ໄປແມ່ ເບິ່ງໂທຫາເພິ່ນກ່ອນ ເພິ່ນເມືອ ວ່າ ເພິ່ນບອກເຮົາຢູ່ວ່າຊິເຂົ້າໄປໃນຢູ່ ຈັກເຂົ້າໄປເຮັດຫຍັງກໍບໍ່ບອກວ່າຊິເຂົ້າໄປຫຍັງ ແຕ່ວ່າໄດ້ຍິນວ່າບໍ່ສະບາຍບໍ? ຊິເຂົ້າໄປໃນເຮືອນບໍ ຫຼືເຂົ້າໃນບ້ານ? ໃນຖຽງ ຖຽງນາພຸ້ນແຫຼະ. ໂອ້ ສົງໄສຍັງບໍ່ໄດ້ອາບນ້ຳ ຍັງແມ່ນຕາມເບິ່ງ ຍັງໄປອາບນ້ຳປະຈັກ ອາບນ້ຳ. ເຫັນເພິ່ນວ່າເຂົ້າໄປຈັກໜ້ອຍ ດຽວເຮົາອອກມາເພິ່ນວ່າ ຄືວ່າຄອບພໍ່ຊ່າງວ່າເຂົ້າໃນ ບໍ່ຄືວ່າແນວໃດ? ເບິ່ງ ລອງໂທລອງເບິ່ງ ຖາມເບິ່ງ ຄຳບໍ່ນັ້ນແຫຼະເຂົ້າໄປຮັບເອົາ. ໂດຍ ເພື່อย่าง ເພື່ອເພິ່ນຊິຮອດ ນີ້ແຫຼະ ບໍ່ມີລົດເນາະ. ລຳບາກຈະໄດ້ພີ່ນ້ອງ ຕອນເຂົ້າເພິ່ນຂີ່ລົດໄຖເຂົາຫັ້ນນະ ບໍ່ຮູ້ວ່າໃຜຂັບໄປໃຫ້ ພີ່ນ້ອງລາວບໍ່? ພີ່ນ້ອງເພິ່ນຫາມາແຕ່ບ້ານນະຄູສີແກ້ວ. ທາງລະແພງ ບໍ່ວ່າລັດຕັງ. ຮັລໂຫຼ ມາຮອດໃສບາດນີ້? ມາຮອດໃສແລ້ວ? ໂອ້ ລະກິນຫຍັງ? ໃສ ມີສັນຍານ ສັນຍານ ສັນຍານບໍ່ແຮງ. ຮັລໂຫຼ ສຽງລົມຫັ້ນນະ. ຢູ່ໃສນ້ອງນ້ອຍ? ມາຮອດໃສແລ້ວ? ຮະ? ຢູ່ໃສ ນອນບໍ່? ເຈົ້າຢູ່ໃສກໍຕອນນີ້? ຊິຮອດແລ້ວບໍ່? ຢູ່ ຍັງບໍ່ທັນຈະຮອດ. ຄືທາງລັດລົງໄປນີ້ ຢູ່ແຖວໃດເນາະ? ກິນໝາກເບັນບໍ່? ເອົາໝາກເບັນມາກິນສົ້ມກິນໝ້ຽງຢູ່ເດີ. ໂອ້ຍ ທົ່ງນາມັນຫຼາຍທົ່ງ ຈັກທົ່ງນານ້ອຍ ຈັກທົ່ງນາໃຫຍ່ ຄາແລ້ວ ເນາະ. ຈຳຜູ້ເຖົ້າທາງໄຮ່ແຫຼະ ຈັກທາງຢູ່ໃສແຫຼະ. ເພິ່ນຫຼອນກະເບິດແຕ່ຫຼອນ ຈັກຢູ່ດອນໃດເນາະ. ໃຫ້ໄປຮັບບໍ່? ເຈົ້າຢູ່ ຈະມາທາງໃດ? ໃຫ້ໄປຮັບບໍ່ ຫຼືບໍ່ໄປຮັບ? ເວົ້າ ບໍ່ມີສັນຍານ ແລ້ວຈ້ະ ນ້ອງນ້ອຍ ເຂົາບໍ່ເຂົ້າໃຈນະ ເນາະ ຕິວໆ. ໂອ້ຍ ມັນມີ ດຽວຖາມເພິ່ນ ເຈົ້າມາຮອດໃສແລ້ວ? ມາທາງໃດ? ຍັງໄກບໍ່ຮອດນະ? ໃຫ້ໄປຮັບບໍ່? ຄ່ອຍໆ ນັ້ນເດີ ມັນ ນ້ອງເພິ່ນ ເຮົາກໍ່ລອກໄປກ່ອນ ເຮົາຈຶ່ງຖົມ. ສົງໄສມື້ອາບນ້ຳ ແມ່ນໆ ອາບນ້ຳ ຢາບໍ່ຈັກ ບອກຢູ່ຄຳບໍ່ນັ້ນລະ ອັນໄວ້ລົດເດີວ່າ ລັກໄວ້ລົດວ່າ ກິນລົດຢານະວ່າ. ແຕ່ວ່າເຫັນຈົ່ມວ່າເມື່ອຍໆຢູ່ ແຕ່ເຊົ້ານີ້ນະ. ບໍ່ ຫວ່າງ ຫວ່າງໜຶ່ງນີ້ ຊິເມືອນີ້. ຈັກເຂົາເປັນຫຍັງວະ ຊິເມື່ອຍໆ ອ້າຍເອີຍວະ ຊິເມື່ອຍໆ ຢ້ານໄຂ້ ຢ້ານຊິໄຂ້. ສະບາຍເດ້ ນີ້ແຫຼະນີ້ ທ່ຽວລົມທ່ຽວຮ້ອນຢູ່ ເນາະ. ໂອ້ ມື້ວານນີ້ຂ້ອຍໄຂ້ ເຮົາກໍຍັງເລີ່ມກຶກໆມາແລ້ວ. ກິນຢາໄວ້ໂລດນ້ອງເອີຍ ອັນຕະລາຍພີ່ນ້ອງ ທີ່ວ່າໄດ້ໃດ. ເອົາ ກໍມີແຕ່ວ່າໃຫ້ທາງພໍ່ຊ່າງລາວມາອັນນີ້ໄວ້ກ່ອນເນາະ ແລ້ວຈັ່ງຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງເອີຍ ໃນສ່ວນໂຕນີ້ ຖ້າວ່າອັນນັ້ນແຫຼະ ມື້ອື່ນເດີ ພໍ່ໃຫຍ່ຍາວເດີ ໂດຍ ຕ້ອງການໂຕໃດກ່ອນໝູ່ເລີຍ ແຮ່ຊາຍ ໂຕແຮ່ຊາຍນີ້ແຫຼະ ໂຕນີ້ເນາະ ແມ່ນ ໂອເຄ ຊາຍກັບແຮ່ນີ້ ເພາະວ່າຈະໄດ້ກະກຽມເອົາໄວ້ໃຫ້ຖືກຫັ້ນນະ ແມ່ນ ເພາະວ່າລາວຈະໄດ້ມັດເຫຼັກມັດຫຍັງ ແລ້ວກະຕີບົງຕີແບບໃສ່ ແລ້ວກະເຖິງຈະໄດ້ເທຄານເພິ່ນ. ດຽວເຮົາຈັດແຈງໄວ້ໃຫ້ມື້ອື່ນ ດຽວຊິມາຫາໄລ່ເບິ່ງກ່ອນ ຄ່າສົງຄ່າຊ່າງນີ້ແຫຼະ ຄຳວ່າມັນບໍ່ພໍກະແປະໂປ້ໄວ້ເດີ. ໂອ້ ຍາກດອກ ງົວນ້ອງນ້ອຍຫັ້ນແຫຼະເນາະ ຮະ ງົວໝູນ້ອງນ້ອຍ ນີ້ແຫຼະ ຈັ່ງວ່າຊິຊວນຂາຍຢູ່ດຽວນີ້ ມັນບໍ່ພໍກໍຫາງົບມາຊ່ອຍເຮືອນພໍ່ຊ່າງກໍພໍ ຫຼາຍກໍພໍຢູ່ ລົບກັນບໍ່? ລົບກັນ ຊ່າງ ໄດ້ເງິນກໍຊິມາຫາຊື້ປູນຊື້ສັງເຮັດຫ້ອງນ້ຳເຮັດເຮືອນນີ້ແຫຼະ ພໍໄດ້ຢູ່. ໂດຍ ໂດຍ ເຈົ້າໄປບໍ່ຢາກເຂົ້າປ່າອີກເພິ່ນວ່າ ໄປແນ່ໄດ້ລິບເຂົ້າຫ້ອງນ້ຳ ງ່າຍເດ້ເນາະ ແມ່ນ ຕີແຫຼະຕົວນີ້ ຍັງກໍບໍ່ຫຼາຍດອກ ຄັນກໍ່ລະລະປະມານສອງສາມຊອກນະ. ອໍ ໂອເຄ ໂອເຄ ຢ່າແລ້ວ ຕິດບອກຕິດບານເຂົ້າໄດ້ແລ້ວ ບໍ່ໂບກກໍດີ ມັນບໍ່ມີເດ້ ເນາະ ຕາມເຮົານີ້ແຫຼະ ນ້ຳມັນທ່ຽວໄປທ່ຽວມາ ໂດຍ ກິນແດ່. ໂອເຄເດີ ສາພໍ່ໃຫຍ່ຍາວເດີ ຂອບໃຈຫຼາຍໆ ໂດຍ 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 ສະບາຍດີ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ທັງບໍ່ຕູນຂໍຕົວລ່ຳລາກ່ອນ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ ສະບາຍດີເດີ. ປູ້ ທັງຕູ້ຈັກລາວເຮັດຫຍັງເດ້ນະ ໄມ້ຄານບໍ່ນະເນາະ ນັ່ງເລົາສອງເຖົ້າລາວງ່ວຍໆຢູ່.